ອັບເດດສະພາບອາກາດປະຈຳວັນພະຫັດ ວັນທີ 12 ກຸມພາ 2026. ທາງພາກເໜືອນີ້ ໃນຕອນທ່ຽງຄືນຫາເຊົ້ານີ້ ອາກາດຍັງເຢັນຢູ່, ອຸນຫະພູມຈະຢູ່ທີ່ 13 ຫາ 17 ອົງສາ. ຢູ່ທາງຕອນໃຕ້ຂອງແຂວງໄຊຍະບູລີນີ້ ອາກາດຈະອົບອຸ່ນຂຶ້ນ, ອຸນຫະພູມຢູ່ໃນລະດັບ 18 ຫາ 20 ອົງສາ. ໃນຕອນທ່ຽງນີ້ ອຸນຫະພູມຈະອຸ່ນຂຶ້ນຢູ່ທີ່ 24 ຫາ 28 ອົງສາ. ທາງພາກກາງນີ້ ແຂວງໄຊສົມບູນ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນນີ້ ອຸນຫະພູມໃນຕອນທ່ຽງຄືນຫາເຊົ້ານີ້ຢູ່ທີ່ 16 ຫາ 18 ອົງສາ. ສະຫວັນນະເຂດ, ນະຄອນຫຼວງວຽງຈັນນີ້ ອາກາດອຸ່ນຂຶ້ນເລັກນ້ອຍເນາະ ຢູ່ທີ່ 18 ຫາ 21 ອົງສາ. ຕອນທ່ຽງນີ້ອາກາດຮ້ອນຂຶ້ນ, ອຸນຫະພູມຢູ່ທີ່ 27 ຫາ 31 ອົງສາ. ຢູ່ທາງພາກໃຕ້ນີ້ ອຸນຫະພູມທ່ຽງຄືນຫາເຊົ້ານີ້ຢູ່ທີ່ 19 ຫາ 22 ອົງສາ, ຖືວ່າອາກາດອົບອຸ່ນເນາະ. ຕອນທ່ຽງນີ້ຢູ່ທີ່ 31 ຫາ 34 ອົງສາ ຖືວ່າຮ້ອນເນາະ. ເຂດປາກຊ່ອງ, ກະລຶມ, ດາກຈຶງ, ຕາໂອ້ຍ, ສະໝ້ອຍນີ້ ອາກາດເຢັນໃນຊ່ວງທ່ຽງຄືນຫາເຊົ້າຢູ່ທີ່ 14 ຫາ 17 ອົງສາ. ແລະກໍ PM 2.5 ນີ້ມີຄ່າເກີນມາດຕະຖານຢູ່ເມືອງໂຂງ ແລະກໍເມືອງສຸຂຸມາ. ຝຸ່ນ PM ນີ້ຈະລອຍເຂົ້າມາທາງກຳປູເຈຍເນາະ. ຝຸ່ນ PM 2.5 ນີ້ມີຄ່າເກີນມາດຕະຖານໃນຊ່ວງກາງຄືນ ເລີ່ມແຕ່ 7 ໂມງແລງຈົນຮອດເຊົ້າ.